ນາຄານຄຳລາວຈຳກັດ ໄດ້ສະເຫຼີມສະຫຼອງຄົບຮອບ 1 ປີແຫ່ງການສ້າງຜົນສຳເລັດອັນໂດດເດັ່ນໃນການຈັດຕັ້ງລະບົບຄຳແຫ່ງຊາດ. ພິທີສະເຫຼີມສະຫຼອງວັນສ້າງຕັ້ງທະນາຄານຄຳລາວຄົບຮອບ 1 ປີ ຈັດຂຶ້ນໃນວັນທີ 5 ທັນວາຜ່ານມາ, ໂດຍມີທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີບັນດາປະທານ, ຜູ້ອຳນວຍການ, ຄະນະຜູ້ບໍລິຫານ, ຜູ້ຕາງໜ້າຈາກສະມາຄົມຄຳລາວ, ບັນດາທະນາຄານ, ຮ້ານຄຳ ແລະ ວິສາຫະກິດຜູ້ປະກອບການທີ່ເປັນຄູ່ຮ່ວມມືຂອງທະນາຄານຄຳລາວເຂົ້າຮ່ວມ. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການທະນາຄານຄຳລາວຈຳກັດ ກ່າວວ່າ, ທະນາຄານຄຳລາວເປັນທະນາຄານແຫ່ງທຳອິດໃນພາກພື້ນອາຊີຕາເວັນອອກສຽງໃຕ້ ທີ່ສຸມໃສ່ທຸລະກິດຄຳໂດຍສະເພາະ, ໄດ້ສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 3 ທັນວາ ປີ 2024 ໂດຍມີເປົ້າໝາຍຫຼັກຄື ການສ້າງລະບົບການເງິນຄຳທີ່ໄດ້ມາດຕະຖານ, ຮັບປະກັນສະຖຽນລະພາບຂອງຄ່າເງິນກີບ ແລະ ຊຸກຍູ້ການສ້າງທຶນສຳຮອງແຫ່ງຊາດ. ຫຼັງຈາກເປີດດຳເນີນການມາໄດ້ຄົບຮອບ 1 ປີ, ທະນາຄານຄຳລາວໄດ້ສ້າງຜົນສຳເລັດອັນໂດດເດັ່ນຫຼາຍດ້ານ, ເຊິ່ງເປັນການຢັ້ງຢືນເຖິງບາດກ້າວສຳຄັນໃນການພັດທະນາເສດຖະກິດ ການເງິນຂອງລາວ ຄື ໃນໄລຍະ 6 ເດືອນທຳອິດຂອງການດຳເນີນງານ, ທະນາຄານຄຳລາວສາມາດລະດົມຄຳໄດ້ປະມານ 500 ຫາ 600 ກິໂລ ຈາກຄອບຄົວ ແລະ ພາກສ່ວນເອກະຊົນ. ຄວາມສຳເລັດນີ້ສະແດງໃຫ້ເຫັນເຖິງຄວາມໄວ້ເນື້ອເຊື່ອໃຈຂອງປະຊາຊົນຕໍ່ກັບລະບົບການເກັບຮັກສາ ແລະ ການຄ້າຄຳທີ່ເປັນທາງການ. ທະນາຄານໄດ້ເປີດບັນຊີເງິນຝາກຄຳໃຫ້ແກ່ລູກຄ້າແລ້ວຫຼາຍກວ່າ 2,000 ບັນຊີ ແລະ ມີອັດຕາການເພີ່ມຂຶ້ນຂອງບັນຊີໃໝ່ປະມານ 10 ບັນຊີຕໍ່ມື້. ທະນາຄານຄຳລາວໄດ້ນຳໃຊ້ຕູ້ຂາຍຄຳອັດຕະໂນມັດ, ເຊິ່ງເປັນການບໍລິການໃໝ່ທີ່ຊ່ວຍໃຫ້ປະຊາຊົນສາມາດຊື້ຂາຍຄຳແທ່ງນ້ຳໜັກ 1 ກຣາມ, 7.5 ກຣາມ, 15 ກຣາມ, 30 ກຣາມ ໄດ້ຢ່າງສະດວກສະບາຍຄືກັບຕູ້ ATM ທົ່ວໄປ. ໄດ້ເປີດໂຕແອັບພລິເຄຊັນການເງິນຄຳຜ່ານມືຖື ເພື່ອຂະຫຍາຍຊ່ອງທາງການລົງທຶນຄຳດິຈິຕອນທີ່ທັນສະໄໝ ແລະ ປອດໄພ. ໄດ້ສ້າງໂຮງງານຫຼອມຄຳທັນສະໄໝທີ່ມີກຳລັງການຜະລິດສູງເຖິງ 150 ໂຕນຕໍ່ປີ, ເຊິ່ງຈະເປັນການຍົກລະດັບມາດຕະຖານຄຳລາວ ແລະ ເຮັດໃຫ້ທະນາຄານສາມາດດຶງດູດກຸ່ມລູກຄ້າທີ່ເປັນຜູ້ຂຸດຄົ້ນຄຳ. ການສ້າງຕັ້ງທະນາຄານຄຳລາວໄດ້ມີບົດບາດສຳຄັນໃນການປະກອບສ່ວນເຂົ້າໃນການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນຂອງຊາດ, ກາຍເປັນກົນໄກຫຼັກໃນການສ້າງ ແລະ ຮັກສາທຶນສຳຮອງຄຳຂອງຊາດ ທີ່ມີຄວາມສຳຄັນຕໍ່ການຄ້ຳປະກັນຄວາມໝັ້ນຄົງທາງດ້ານການເງິນ, ສ້າງສະຖຽນລະພາບໃຫ້ແກ່ຄ່າເງິນກີບ, ໂດຍການເຮັດໃຫ້ການຄ້າ ແລະ ການລົງທຶນໃນຄຳມີຄວາມໂປ່ງໃສ ແລະ ໄດ້ມາດຕະຖານສາກົນ, ໂດຍຈະຊ່ວຍສ້າງຄວາມເຊື່ອໝັ້ນ ແລະ ຫຼຸດຜ່ອນຄວາມຜັນຜວນຂອງຄ່າເງິນກີບ. ທະນາຄານຄຳລາວຍັງໄດ້ສົ່ງເສີມອຸດສາຫະກຳຄຳພາຍໃນ ເພື່ອພະຍາຍາມສ້າງຕັ້ງລາວໃຫ້ເປັນສູນກາງໃນພາກພື້ນ ແລະ ສາກົນໃນການຄ້າ ແລະ ຫຼອມຄຳ, ໂດຍໄດ້ຈັດກິດຈະກຳສຳຄັນເຊັ່ນ ງານເທດສະການຄຳລາວເປັນຄັ້ງທຳອິດ. ອອກໂດຍທະນາຄານຄຳລາວ ແລະ ໄດ້ຮັບການຮັບ